ສະບາຍດີພີ່ນ້ອງ ຄລິບນີ້ຈະໄປເລາະພີ່ນ້ອງເອີຍ ຫາກິນ ໄປກັບເດັກນີ້ ໄປຫາກິນຢູ່ອ່າງນ້ຳເທີນພີ່ນ້ອງ. ມື້ນີ້ ໂອ້ ອາກາດດີ ລົມກະບໍ່ລົມພີ່ນ້ອງ ແດດກະບໍ່ແດດ ພໍດີອຸ່ນໆ ບັນຍາກາດດີ. ພຸ້ນເດີ ທາງຂົວທະລັງເດີ ທາງນັ້ນເປັນຂົວທະລັງພີ່ນ້ອງ. ນີ້ອອກຈາກບ້ານແລ້ວ ເວລາ 6 ໂມງ 7 ໂມງເຄິ່ງ 6 ໂມງພີ່ນ້ອງ. ນີ້ອອກໄປຫາກິນ ເພາະວ່າມື້ນີ້ບໍ່ມີວຽກພີ່ນ້ອງ ຈະໄປເລາະໄລ່ມອງ ຫາປານິນນ້ອຍມາກິນ ປານິນລູກປາແກງພີ່ນ້ອງ ຫຼາຍ. ຖ້າວ່າອາກາດນິ່ງແບບນີ້ນີ້ ຫາກິນກໍງ່າຍພີ່ນ້ອງ ໄດ້ໄດ໋ ແຕ່ລະຖ້ຽວກໍບໍ່ຫຼຸດຢູ່ ຖ້ຽວລະ 8-9 ໂລພີ່ນ້ອງ 7-8 ໂລ. ເປາະມອງເດີ ໄປເປາະມອງປານິນນ້ອຍ ແລ້ວກະມີລູກປາປາກ ລູກປາແກງ ມີປາຫຼາຍຊະນິດພີ່ນ້ອງ ໄປເລາະນຳກັນ. ນີ້ອອກຈາກບ້ານມາແລ້ວ ໄລຍະທາງໄປນີ້ກໍປະມານຢູ່ 6 ຫຼັກພີ່ນ້ອງ ຈະຮອດບ່ອນຫາກິນ ຮອດຝັ່ງ. ອອກມາແລ້ວນີ້ ກຽມຕົວເດີນທາງ ໄປລຸ້ນນຳກັນພີ່ນ້ອງ. ຖ້າຜູ້ໃດຢາກກິນປາ ຫຼືວ່າຢາກມາຫາກິນ ແລ້ວກະຊົມວິວບັນຍາກາດທຳມະຊາດສວຍງາມ ກະມາໄດ້ພີ່ນ້ອງ ຊິພາໄປ ບໍ່ຍາກດອກ. ເຮືອພ້ອມ ຈັກພ້ອມ ນ້ຳມັນພ້ອມ ໄປໄດ້ພີ່ນ້ອງ. ຖ້າບໍ່ມີນ້ຳມັນກໍຄາເດີພີ່ນ້ອງເດີ ຈະອອກໄປບໍ່ໄດ້ເດີ. ໄປລຸ້ນນຳກັນ ກຽມອອກລະ ປະມານຢູ່ຊົ່ວໂມງໜຶ່ງພີ່ນ້ອງ ກໍຈະຮອດ ເພາະວ່າຈັກນ້ອຍ ແລ່ນໄວບໍ່ໄດ້ ຈັກເຄື່ອງຫົກ ຫົກແຮງ. ຖ້າຈັກໃຫຍ່ມັນກໍເອົາໄວແດ່ໜ້ອຍໜຶ່ງພີ່ນ້ອງ ແລ້ວກໍມັນຈະຮອດໄວ. ອັນນີ້ມັນກໍໄດ້ໃຊ້ເວລາແດ່ ເພາະວ່າມັນຈັກນ້ອຍ ມັນເລັ່ງບໍ່ໄດ້ ເຮົາໃຊ້ເຮືອໃຫຍ່ ເຮືອນ້ອຍໄປບໍ່ໄດ້ພີ່ນ້ອງ. ພີ່ນ້ອງ ກະຄລິບນີ້ຂໍຝາກໃຫ້ພີ່ນ້ອງ FC ທຸກທ່ານ ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເດີ ພີ່ນ້ອງເດີ.